ໄດ້ເຫັນຄລິບກັນແລ້ວທຸກຄົນ, ຄລິບທີ່ໜຸ່ມອີຕາລີ ຫຼືວ່າຄົນອີຕາລີຜູ້ໜຶ່ງ ທີ່ວ່າເປັນຜູ້ຊາຍ ອອກມາອັດຄລິບ ເວົ້າເລື່ອງຂອງຄ້າຍໆກັບການຢຽດຫັ້ນນະທຸກຄົນ, ມາຢຽດແທັກຊີໄທຄົນໜຶ່ງທີ່ເຂົາໄດ້ກິນເຂົ້າຢູ່ທ້າຍລົດແທັກຊີທຸກຄົນ, ໃນລະຫວ່າງທີ່ລໍຖ້າຮັບຜູ້ໂດຍສານຫຍັງປະມານນີ້ນະທຸກຄົນ. ມັນເປັນຫຍັງທີ່ບ່າວພິມກະໃນນາມທີ່ເປັນຄົນລາວນີ້ແຫຼະທຸກຄົນ, ແຕ່ເປັນຫຍັງບ່າວພິມຈຶ່ງຢາກພູດເລື່ອງນີ້ທຸກຄົນ, ຢາກຈະອັດຄລິບ ທັງໆທີ່ແທັກຊີທ່ານນັ້ນກະຢູ່ທີ່ເມືອງໄທນະທຸກຄົນ. ສິ່ງທີ່ບ່າວພິມຢາກຈະມາບອກມື້ນີ້ທຸກຄົນ, ນີ້ຄືຄວາມຮູ້ສຶກຂອງບ່າວພິມເລີຍ, ກະຄວາມຮູ້ສຶກຂອງຄົນລາວຫຼາຍຄົນແຫຼະ. ຄົນລາວຫຼາຍຄົນນະທຸກຄົນ ເຊື່ອບໍ່ວ່າກະກິນເຂົ້າແບບນີ້ໃນຍາມເວລາທີ່ວ່າເລັ່ງດ່ວນທຸກຄົນ, ກິນເຂົ້າຄາກັບຖົງພາສຕິກນະ ຫຼືວ່າທີ່ບ້ານຂອງບ່າວພິມຮຽກວ່າຖົງຢາງນະທຸກຄົນ, ຖົງພາສຕິກ ຖົງຢາງທີ່ວ່າເປັນຖົງຫິ້ວນະທຸກຄົນ. ແຕ່ຄລິບທີ່ຊາວອີຕາລີທ່ານນີ້ ຄົນນີ້ ທີ່ວ່າຖ່າຍອອກມາທຸກຄົນ ຫຼືວ່າໝໍນີ້ຊະ ບ່າວພິມຂໍຮຽກວ່າໝໍນີ້ ເພາະວ່າມັນເປັນພຶດຕິກຳທີ່ແບບບໍ່ຄວນຈະມາຖ່າຍຄລິບແລ້ວມາໂພສເຍາະເຍີ້ຍກັນແບບນີ້ ຫຼືວ່າພູດແບບເໝືອນກັບວ່າລັງກຽດນະທຸກຄົນ, ບໍ່ໃຫ້ກຽດນະ ແລ້ວມາໂພສລົງໂຊຊຽວ. ດຽວທຸກຄົນ ເຮົາໄປເບິ່ງຄລິບວ່າເຂົາຈະເວົ້າແບບໃດແດ່ທຸກຄົນ. ນີ້ ກະແບບນີ້ເລີຍທຸກຄົນ. ໃນຄລິບດຽວບ່າວພິມຈະຂໍບັນຍາຍ ຂໍແປອອກມາຄ່າວໆນະທຸກຄົນ ມາໃຫ້ທຸກຄົນໄດ້ເບິ່ງໄດ້ຟັງນຳກັນ. ໝໍໜຸ່ມອີຕາລີຄົນນີ້ ເຂົາໄດ້ເວົ້າວ່າ ໄດ້ພູດວ່າ ເໝືອນກັບຫຍັງ ຄົນຂັບແທັກຊີກິນເຂົ້າຢູ່ໃນຖົງເໝືອນກັບສຸນັກ, ບາງຄຳເຂົາກໍວ່າສຸນັກຍັງກິນດີກວ່ານີ້ນະທຸກຄົນ. ແລ້ວກໍແພນກ້ອງນະທຸກຄົນ ຖ່າຍໄປບໍລິເວນດ້ານຂ້າງດ້ານຫຼັງຂອງເຂົາຢູ່. ໃນຄລິບກໍໜ້າຈະແມ່ນສະໜາມບິນຫຍັງຈັກແຫ່ງ ຢູ່ທີ່ເມືອງໄທນີ້ແຫຼະ. ແລ້ວກໍແພນກັບກ້ອງກັບມາທຸກຄົນ ມາຫາແທັກຊີຄົນດັ່ງກ່າວ ທີ່ກຳລັງກິນເຂົ້າ ແບບເຂົາກໍຄົງຈະແບບເລັ່ງລີບຫັ້ນນະທຸກຄົນ, ລີບກິນເຂົ້າ ລີບກິນເຂົ້າໃຫ້ແລ້ວເສັດຫັ້ນແຫຼະ. ແລ້ວຖ່າຍໄປເຫັນນ້ອງໝາຕົວໜຶ່ງສີຂາວໆທຸກຄົນ ຢູ່ດ້ານລ່າງກັບພື້ນຫັ້ນແຫຼະ, ແລ້ວເໝືອນກັບທຳຄລິບແບບປຽບທຽບຫັ້ນນະ. ເຊິ່ງວ່າມັນເປັນພຶດຕິກຳທີ່ແບບບໍ່ສົມຄວນທີ່ວ່າຈະເຮັດເລີຍ, ທັງໆທີ່ແບບຕົວເອງນະ ຕົວເອງກໍມາທ່ຽວເມືອງໄທແລ້ວມາເຮັດ ຖ່າຍຄລິບຢຽດຄົນໄທຂະໜາດນີ້. ເຖິງວ່າໝໍຊາວອີຕາລີຄົນນີ້ມັນຈະກິນອາຫານທີ່ວ່າແບບດູດີ ຫຼືວ່າກິນອາຫານດີຂະໜາດໃດ ສ່ຳໃດກໍບໍ່ຄວນທີ່ວ່າຈະມາທຳຄລິບຢຽດຫຍາມຄົນໄທເຖິງບ້ານຂອງຄົນໄທຂະໜາດນີ້ຫັ້ນນະ. ແລ້ວກໍຖືວ່າເປັນແບບ ໂອ້ໂຫ ເດືອດເລີຍທຸກຄົນ. ຄົນໄທບໍ່ຍອມແນ່ນອນນະ, ຄົນໄທບໍ່ຍອມແນ່ນອນ. ແຕ່ວ່າບໍ່ຮູ້ວ່າຕອນນີ້ນີ້ໜຸ່ມອີຕາລີຄົນນີ້ແບບມັນຫາຍໜ້າໄປໃສແລ້ວ, ອັນນີ້ບ່າວພິມກໍບໍ່ຮູ້ທຸກຄົນ. ຄອມເມັນເດືອດແຮງທຸກຄົນ, ແລ້ວກໍຫຼາຍຄອມເມັນເລີຍທີ່ບ່າວພິມໄດ້ໄປຈັບໃຈຄວາມມາ. ຫຼາຍຄົນກໍເຖິງຂັ້ນວ່າຕາມຫາເລີຍທຸກຄົນ, ແບບຄົນໄທບາງຄົນເຂົາກໍບໍ່ພໍໃຈນະ. ເປັນບ່າວພິມເອງ ບ່າວພິມກໍພໍໃຈນະທຸກຄົນ, ເພາະວ່າຄອມເມັນບ່າວພິມໄປອ່ານມາກໍ ໂອ້ໂຫ ບາງຄົນຢາກຈະຕາມໄປ ເຖິງຂັ້ນວ່າຈະໄປກະທື່ບມັນນະທຸກຄົນ, ໄປທຳຮ້າຍເລີຍ. ເພາະວ່າຫຼາຍຄົນກໍບໍ່ພໍໃຈຫັ້ນແຫຼະ, ກັບໂດຍສະເພາະກໍແມ່ນຄົນທີ່ວ່າຂັບແທັກຊີດ້ວຍກັນ ທີ່ພວກເຂົາແບບເຂົ້າມາສະແດງຄວາມຄິດເຫັນຢູ່ທີ່ຄລິບດັ່ງກ່າວທຸກຄົນ. ແຕ່ວ່າປັດຈຸບັນນີ້ຄລິບຕົ້ນສະບັບນັ້ນກໍຖືວ່າຫາຍໄປແລ້ວນະ, ຫາຍໄປແລ້ວ. ເດືອດແຮງທຸກຄົນ, ບ່າວພິມໄປອ່ານຄອມເມັນມາກໍ ໂອ້ໂຫ ມື້ວານນີ້ນະທຸກຄົນ ແລ້ວກໍຕອນເຊົ້າ ບ່າວພິມໄປອ່ານມາ. ຕອນນີ້ຄລິບຕົ້ນສະບັບກໍຫາຍແລ້ວ, ບໍ່ຮູ້ວ່າແມ່ນເຈົ້າຕົວເຈົ້າຂອງທີ່ວ່າເປັນຊາວອີຕາລີນັ້ນລົບໄປແລ້ວຫຼືບໍ່ ຫຼືວ່າຖືກການປິດກັ້ນຈາກແອັບໜຶ່ງທີ່ວ່າເຂົາໄດ້ໂພສລົງຫັ້ນແຫຼະ. ຕອນນີ້ກໍບໍ່ເຫັນແລ້ວ, ແຕ່ກໍຊ້າເກີນໄປ ເພາະວ່າມີຫຼາຍຄົນອັບໂຫຼດອອກມາໝົດແລ້ວນະ, ອັບໂຫຼດອອກມາທຳຄລິບພູດເຖິງເລື່ອງນີ້ເຍອະມາກທຸກຄົນ. ແລ້ວບ່າວພິມກໍບໍ່ພໍໃຈແຮງທຸກຄົນ, ໃນນາມທີ່ບ່າວພິມກໍກິນເຂົ້າແບບນີ້ມາ ກໍຖືວ່າຫຼາຍຄັ້ງແຫຼະ ກັບກິນເຂົ້າກັບຖົງນະທຸກຄົນ. ຄົນລາວສ່ວນຫຼາຍກໍກິນເຂົ້າແບບນີ້ເລີຍ, ຖ້າວ່າເປັນຊົ່ວໂມງທີ່ວ່າເລັ່ງລີບ ຫຼືວ່າຊົ່ວໂມງທີ່ແບບຟ້າວໄປເຮັດວຽກໄປທຳງານຫັ້ນນະທຸກຄົນ, ມັນເປັນຫຍັງທີ່ວ່າບໍ່ສົມຄວນທີ່ວ່າຈະເກີດຂຶ້ນ, ບໍ່ເກີດຂຶ້ນ, ບໍ່ໜ້າຈະເກີດຂຶ້ນ ແລ້ວກໍບໍ່ຄວນຈະທຳຄລິບແບບນີ້ເລີຍ. ຖ້າວ່າຈະພູດ ຕ້ອງພູດແບບອັນໃດນະທຸກຄົນ, ຕ້ອງໃຫ້ກຽດກັນຫັ້ນນະ. ແຕ່ບໍ່ຮູ້ວ່າຊາວອີຕາລີ ວ່າໜຸ່ມອີຕາລີຄົນນີ້ແບບບໍ່ຮູ້ຄິດຫຍັງຢູ່ ໃນຊ່ວງນັ້ນທຸກຄົນ. ຖ້າວ່າເຫັນອະໄລແບບປະມານນີ້ກໍບໍ່ຄວນຈະພູດ. ນີ້ໄປປຽບທຽບໃສ່ກັບອະໄລນະ ສຸນັກ ມັນກໍແບບສຸນັກຍັງກິນດີກວ່ານີ້ ຫຍັງປະມານນີ້ທຸກຄົນ. ມັນເປັນຫຍັງທີ່ແບບເຮົາຟັງແລ້ວກໍຮູ້ສຶກເຈັບຈີດນະ ເຈັບຈີດທຸກຄົນ. ຄືມື້ເຊົ້ານີ້ເລີຍ ບ່າວພິມກໍຍັງກິນເຂົ້າຈາກຖົງເລີຍທຸກຄົນ ເປັນຖົງແກງໃຊ່ໄໝ ທີ່ເມືອງໄທລຽກນະທຸກຄົນ. ບ່າວພິມກໍກິນເຂົ້ານັ້ນທຸກຄົນ ກໍເອົາເຂົ້າໜຽວນີ້ແຫຼະຈົກກິນກັບຄາຖົງເລີຍ ຖົງພລາສຕິກທີ່ວ່າເຂົາໃສ່ອາຫານ ເປັນເຂົ້າແກງຫັ້ນນະ. ມື້ເຊົ້ານີ້ບ່າວພິມກໍຍັງກິນເລີຍທຸກຄົນ. ບ່າວພິມກໍນຶກເຫັນພາບ ເຫັນຄລິບທີ່ຕົວເອງກຳລັງເບິ່ງ ວ່າມັນແປກຢູ່ໝ່ອງໃດ ຫຼືວ່າແປກຢູ່ຈຸດໃດນະທຸກຄົນ. ທີ່ຈິງມັນກໍບໍ່ສົມຄວນທີ່ວ່າຈະເປັນປະເດັນ ຫຼືວ່າຈະເປັນເລື່ອງຂະໜາດນີ້ນະທຸກຄົນ. ເພາະວ່າຄົນລາວຄົນໄທກໍກິນຢູ່ກໍຄ້າຍໆກັນ ໂດຍສະເພາະກໍແມ່ນພີ່ນ້ອງທາງພາກອີສານແຫຼະ. ບ່າວພິມກໍເຄີຍກິນແບບນີ້ມາຕັ້ງແຕ່ເລັກຕັ້ງແຕ່ໄລແລ້ວທຸກຄົນນະ. ກໍຖືວ່າມັນກໍເປັນຄວາມສະບາຍຂອງເຮົາ ບໍ່ຈຳເປັນຈະຕ້ອງກິນເຂົ້າໃສ່ຖ້ວຍໃສ່ຈານຕະຫຼອດນະ. ອັນນີ້ກໍເປັນການເລັ່ງລີບໃນເວລາຊົ່ວໂມງແບບເຂົາເອີ້ນວ່າ ຫິວເຂົ້າແດ່ ແລ້ວກໍລີບທຳງານແດ່ ເຮົາກໍຈະກິນແບບນີ້ເລີຍ. ບາງຄົນກໍກິນແບບອະໄລນະ ຄົນເຂົາເອີ້ນວ່າກິນແບບຄາຖົງ ກໍຄືແບບກັດຕູດຂອງຖົງຫັ້ນນະ ກິນເລີຍກໍມີ. ອັນນີ້ເຮົາກໍເປັນຄວາມສະບາຍຂອງເຮົາ ຄວາມສຸກຂອງເຮົາ ແລ້ວກໍເປັນເວລາເລັ່ງດ່ວນຂອງເຮົາ ເຮົາຢາກຈະກິນອະໄລກໍຕ້ອງທຳໄປນະ. ແຕ່ບັງເອີນມັນອາດຈະ ຕາມບ່າວພິມຄິດ ມັນອາດຈະເປັນເລື່ອງແປກສຳລັບໜຸ່ມອິຕາລີຄົນນີ້ ໝໍນີ້ຫັ້ນນະທຸກຄົນ. ມັນອາດຈະແບບບໍ່ເຄີຍເຫັນ ແລ້ວໄປປຽບທຽບກັບສິ່ງທີ່ຕົວເອງຄິດ ພຽງແຄ່ຄິດມັນກໍຜິດຢູ່ແລ້ວນະ. ຖ່າຍຄລິບຜູ້ອື່ນແລ້ວມາປະຈານແບບນີ້ ໂດຍທີ່ບໍ່ປິດໜ້າອີກທຸກຄົນນະ. ອັນນີ້ຄືຄລິບທີ່ບ່າວພິມເອົາມານີ້ກໍຄືຖືກເຊັນເຊີແລ້ວນະ ເຊັນເຊີໜ້າໄວ້ແລ້ວ. ແຕ່ຄລິບຕົ້ນສະບັບທີ່ອິຕາລີເອົາລົງ ຄົນອິຕາລີເອົາລົງ ມັນກໍຄືບໍ່ເບີຫຍັງເລີຍ ບໍ່ເບີຫຍັງເລີຍນະ. ໜ້າຂອງແທັກຊີກໍແບບເຫັນແບບ ໂອ້ໂຫ ແບບຈະໆເລີຍ ທັງໆທີ່ແທັກຊີເຂົາອາດຈະຮູ້ແຫຼະວ່າມີຄົນຖ່າຍຄລິບຢູ່ ມີຊາວຕ່າງຊາດຖ່າຍຄລິບຢູ່ ເພາະວ່າສັງເກດຈາກການມອງນະ ແທັກຊີເຂົາກໍໄດ້ມີການມອງກ້ອງນິດໆ ເລັກໆນ້ອຍໆທຸກຄົນ ສອງຄັ້ງ. ແຕ່ຄົນໄທກໍຖືວ່າອອກມາປົກປ້ອງ ແລ້ວກໍມາຈັດການ. ຕອນນີ້ກໍອາດຈະຢູ່ເມືອງໄທບໍ່ໄດ້ແລ້ວ ຕາມທີ່ບ່າວພິມດູ ເພາະວ່າດູຈາກກະແສແລ້ວຮ້ອນແຮງເຫຼືອເກີນ. ຕອນນີ້ກໍສື່ໄທທຸກຊ່ອງກໍອອກຂ່າວກັນເຍອະມາກທຸກຄົນ. ນອກຈາກນັ້ນກໍໂຊຊຽວກໍແບບດຸເດືອດກັນເລີຍກັບຄລິບດັ່ງກ່າວທຸກຄົນ. ມັນເປັນຫຍັງທີ່ວ່າບໍ່ສົມຄວນທີ່ວ່າຈະມາທຳຄລິບແບບນີ້ ຫຼືວ່າມາຖ່າຍຄລິບພູດໂຈມຕີຄົນອື່ນ ໂດຍທີ່ຕົວເອງກໍບໍ່ຮູ້ວ່າຕົວເອງເປັນແບບໃດນະທຸກຄົນ. ອັນນີ້ເຮົາກໍຕັດສິນຈາກຄລິບ ກໍທີ່ຈິງບ່າວພິມກໍວ່າມັນບໍ່ມີຫຍັງທີ່ແບບໜ້າລັງກຽດເລີຍ. ມັນເປັນຫຍັງທີ່ວ່າໜ້າຮັກຫຼາຍນະ ກັບຄົນຫາເຊົ້າກິນຄ່ຳ ຫຼືຄົນທຳງານແບບເລັ່ງດ່ວນ ລໍຖ້າຮັບລູກຄ້າຜູ້ໂດຍສານແບບນີ້ ກໍເຂົາກໍຕ້ອງ ລີບກິນ ລີບເຊັດນະ ກິນເພື່ອຢູ່ທ້ອງ ບໍ່ແມ່ນວ່າກິນແບບໃຫ້ມັນດູດີ. ຖ້າວ່າໜຸ່ມອິຕາລີຄົນນີ້ມັນກິນອາຫານດີຂະໜາດໃດກໍໃຫ້ມັນລອງຖ່າຍຄລິບອາຫານຂອງມັນມາໃຫ້ເບິ່ງ. ນີ້ຄືຄວາມຮູ້ສຶກຂອງບ່າວພິມນະທຸກຄົນ ກໍຄືແບບຮູ້ສຶກແບບເຈັບໃຈແທນຫັ້ນນະ. ເຮົາໄດ້ເຫັນຄລິບແລ້ວ ທັງໆທີ່ເຮົາກໍຄືບ່າວພິມເອງກໍຄືບອກຫັ້ນແຫຼະ ກໍເຄີຍກິນແບບນີ້ມາຕັ້ງແຕ່ເລັກແລ້ວນະ ກິນເຂົ້າຄາຖົງ ບາງຄັ້ງເລັ່ງດ່ວນກໍຕ້ອງກິນ ກິນເຂົ້າໄປ ເພື່ອໃຫ້ຕົວເອງອີ່ມແຄ່ນັ້ນ ກໍບໍ່ໄດ້ຄິດຫຍັງວ່າຜູ້ອື່ນເຂົາຊິເບິ່ງຊິມອງເຮົາຍັງໄງ ອະໄລຍັງໄງ ເຮົາກໍບໍ່ໄດ້ຄິດ. ແຕ່ວ່າຄົນທີ່ວ່າທຳຜິດຢ່າງໜັກຕອນນີ້ກໍເປັນໝໍອິຕາລີ ຫຼືວ່າໜຸ່ມອິຕາລີຄົນດັ່ງກ່າວທີ່ວ່າຖ່າຍຄລິບຫັ້ນແຫຼະ. ຕອນນີ້ກໍຄົງຈະຢູ່ໄທບໍ່ໄດ້ແລ້ວ ເພາະວ່າຄົນໄທຫຼາຍຄົນກໍເຫັນໜ້າ ຈື່ໜ້າຈຳຕາແລ້ວນະ ເຂົ້າໄປດ່າຢູ່ທີ່ຊ່ອງທາງທີ່ວ່າໜຸ່ມອິຕາລີລົງຄລິບຫັ້ນແຫຼະທຸກຄົນ. ອັນນີ້ກໍຝາກໄວ້ນະ ມີຫຍັງກໍໃຫ້ຈັດການ ພູດຫຼິ້ນທຸກຄົນນະ ລອງຕິດຕາມເບິ່ງວ່າຕອນນີ້ມັນຍັງຢູ່ຫັ້ນຫຼືບໍ່. ເຊື່ອວ່າຄົນໄທຫຼາຍຄົນກໍຄົງຈະຕາມຂ່າວຢູ່ວ່າຕອນນີ້ມັນຍັງຢູ່ຫຼືໄມ່ນະທຸກຄົນ. ກໍຝາກໄວ້ສ່ຳນີ້ທຸກຄົນ ບ່າວພິມຢາກຈະມາອັດຄລິບພູດໃນຄວາມຮູ້ສຶກຂອງບ່າວພິມແດ່ ເພາະວ່າບ່າວພິມກໍກິນແບບນີ້ມາຕັ້ງເລັກ ແຕ່ທີ່ໃດທີ່ໃດແລ້ວ ຖືວ່າແຊບນະ ກໍເປັນຄວາມສຸກຂອງເຮົາທຸກຄົນ. ຂອບຄຸນຫຼາຍໆທີ່ມາຟັງບ່າວພິມບົ່ນເລື່ອງນີ້ທຸກຄົນ ຂອບຄຸນຫຼາຍໆເດີ ຂໍໃຫ້ທຸກຄົນໂຊກດີກໍແລ້ວກັນ ບາຍບາຍ.